ກີ້ນີ້ໄດ້ຍິນສຽງເວົ້ານຳແມ່ເຖົ້າແກ້ວ ກໍເດວ່າຈະໄປເຮືອນແມ່ເຖົ້າແກ້ວ. ບໍ່. ເອີ້ນໃສ່ບໍ່? ເອີ້ນໃສ່ລາວ ຖາມບອກໃຫ້ລາວເບິ່ງບັກທິງ. ແບບຢ້ານມັນເປັນແນວໃໝ່ແລ້ວເນາະ. ແມ່ນ. ແມ່ນຕຸກຢູ່ ຕຸກລ້າງເນາະ. ແມ່ນ. ຖ້ວຍເອື້ອຍເທືອງນີ້ ຖ້າຕ້ອງອັນນັ້ນລະບາດ ກິນແລ້ວແຊ່ແລ້ວກໍຊາມໃຫຍ່ກໍບໍ່ໄດ້. ຕ້ອງເຮັດແບບນັ້ນ ມັນແຫ້ງ ລ້າງຍາກຄືຫຍັງນີ້ ບໍ່ຢາກອອກ. ຫັ້ນເດ. ມື້ໜ້າວ່າງ ໆ ຊິເມືອອີ່ຫຼີເນາະ ບັດນີ້ເນາະ. ດຽວມັນຄ່ຳລະເມືອແຫຼະ ຖ້າກັນສາກຊິໄດ້ດຽວນີ້. ທີ່ເພິ່ນເຮັດຫຍັງຂ້າງວັງໃກ້ໆ ນັ້ນເດ້ ກັນສາກກໍໄດ້. ມື້ອື່ນເດີ. ຮະ? ສາກເຕັມໆ ມື້ອື່ນນະ. ໄດ້ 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 ຂໍສາກນຳອີກບໍ່ມື້ອື່ນ? ໂອ້ຍ ຊິຄ່ອຍຊິສາກນີ້. ເອີ ໄດ້ ໄດ້ ໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ເນາະ ຍັງຢູ່ເຮືອນນ້ອງແປຢູ່ ພີ່ນ້ອງເອີຍ ມື້ນີ້ກໍໄດ້. ຕົກຄ່ຳມືດແລ້ວ ມື້ນີ້ເຮົາໄປນາລຸງວຽງ ພີ່ນ້ອງເອີຍ ກໍເລີຍຄ່ຳແດ່. ໂອ້ ທາງນ້ອງແຕນ້ອງບອຍ ຈັກເພິ່ນໄປທາງໃດ ເຮົານັ່ງຕັດຄລິບກີ້ນີ້ ບໍ່ເຫັນເພິ່ນລະ. ເຮືອນແມ່ຕູ້ແກ້ວ ໂອ້ ໂຕລາວມີເດີ່ນໄວ້ປູກຜັກອາຕູ ຜັກສີໄຄ ກວ້າງຂວາງ. ອ້າວ ໂອ້ ພີ່ນ້ອງ ບັກທິງມັນຢຽບເຫຼັກກະປູ ຍ່າງບໍ່ໄດ້ ໄດ້ແຕ່ເຢັກເອົາ ຈັກເຮັດແນວໃດ. ຍ່າງບໍ່ໄດ້ບໍ່ທິງ? ຍ່າງບໍ່ໄດ້ບໍ່? ໄດ້ເຢັກເອົາ ດື້ ບໍ່ຖືເກີບ ຢຽບເຫຼັກກະປູແລ້ວເດ້. ມັນເປັນນ້ຳໜອງ ເປັນນ້ຳໜອງ ບີບອອກແລ້ວບໍ່? ບີບແລ້ວນີ້ນະ ບີບແລ້ວ. ກັນບອກມາຫາອາບນ້ຳກິນຢາ ກັນຊິນັ້ນໃຫ້ເພິ່ນບໍ່ໃຫ້ເຮັດ. ສະບາຍດີເດີບ່າວມອດ. ສະບາຍດີບ່າວມອດ. ສະບາຍດີ. ແນວນັ້ນແຫຼະ. ເບິ່ງແດ່ເດີ ປ້າແກ້ວຕີນຄົນນ້ອຍນະ. ມັນບໍ່ໄດ້ຢູ່ກາງຄືນ ຂ້ອຍໄປນຳເອົາ. ເອົາ ໃຫ້ກູເມື່ອຍແນວໃດ? ອັນນີ້ກໍຂ້ອຍນຳມັນພຸ້ນ. ໄປຢຽບຫຍັງລະກະດອດແທ້? ເອົາເຫຼັກກະປູ. ຢຽບເຫຼັກກະປູ ລະວັງມັນມີສະໜິມ ເປັນບາດພະຍັກໄດ໋. ນ້ຳໜອງມັນວ່າຫັ້ນ ຈັບເຫຼັກກະທະບິນ ເຫຼັກກະປູ. ນ້ຳແທງຂ້າງໜຶ່ງຫັ້ນ ເບື້ອງໜຶ່ງລະມັນຢຽບນ້ຳແທງ. ໃຫ້ມັນອອກນັ້ນແຫຼະ. ໂອ້ ຊິປ່ອຍໄກ່ ນີ້ໆໆ ຕ້ອງອັນນັ້ນ ເສຍຫຍ້າຫ້ວຍສີໄຄມື້ໜ້າເດີ. ເອົາ ເກືອໄກ່ປ່ອຍແລ້ວບັດນີ້. ເອົາ ແມ່ນຕູ້ປັນໄດ້ຫຍັງອັນນະ? ສະບາຍດີ. ສະບາຍດີ. ຈັກແລ້ວເດີ. ນ້ອງກະລອກໄປໃສເດນີ້? ໂອ້ ໄປເບິ່ງນ້ອງກະລອກກ່ອນພີ່ນ້ອງເອີຍ. ໂອ້ ລາວເສຍຫຍ້າລອບບ້ານລາວ ປາລາວເກືອອີ່ມແລ້ວ. ອ້າວ ນ້ອງກະລອກຢູ່ນີ້ ໂຍກນ້ຳໂດຍທີ່ບໍ່ໄດ້ອັນລ້າງຖ້ວຍ. ສະບາຍດີເດີ. ແຊ່ມືກັນ ເຈົ້າບໍ່ແຊ່ໄວ້ນ້ອງກະລອກ? ຮະ? ແຊ່ໄວ້ໃນຄຸແລ້ວກໍຍິນນ້ຳອອກ. ເອີ ຄັນຢາກລ້າງງ່າຍຕ້ອງອັນນັ້ນກ່ອນໄດ໋ນີ້ ແຊ່ ແຊ່ໄດ໋ ກະລອກເອີຍ. ຄືວ່າກີ້ນີ້ໄດ້ຍິນສຽງເວົ້ານຳແມ່ເຖົ້າແກ້ວ ຄືເດວ່າຈະໄປເຮືອນແມ່ເຖົ້າແກ້ວ. ບໍ່. ເອີ້ນໃສ່ບໍ່? ເອີ້ນໃສ່ລາວ ຖາມບອກໃຫ້ລາວເບິ່ງບັກທິງ. ແບບຢ້ານມັນເປັນແນວໃໝ່ແລ້ວເນາະ. ແມ່ນ. ແມ່ນຕຸກຢູ່ ຕຸກລ້າງເນາະ. ແມ່ນ. ຖ້ວຍເອື້ອຍເທືອງນີ້ ຖ້າຕ້ອງອັນນັ້ນລະບາດ ກິນແລ້ວແຊ່ແລ້ວກໍຊາມໃຫຍ່ກໍບໍ່ໄດ້. ຕ້ອງເຮັດແບບນັ້ນ ມັນແຫ້ງ ລ້າງຍາກຄືຫຍັງນີ້ ບໍ່ຢາກອອກ. ຫັ້ນເດ. ມື້ໜ້າວ່າງໆ ນ້ອງແຕ ເສຍຫຍ້າຫ້ວຍສີໄຄນີ້ເດີ. ເສຍຕອນນັ້ນພັດ ຫົວສີໄຄທາງຫວ່າງຂ້ອຍປູກພຸ້ນນະ. ເອີ. ໜ້ອຍເປັນໂທດໄດ໋ຂ້ອຍປູກ. ໂອ້ຍ ຫົວສີໄຄບໍ່ງາມ ພັດວ່າບ່າວບອດປູກເນາະ. ຫາກວ່າບໍ່ງາມ ໄປນຳກະເດັດກິນໃບແລ້ວ ບ່າວບອດເອີຍ. ເສຍໜ້າແລ້ວຂ້ອຍວ່າແລ້ວ ປູກແນວໃດຈັ່ງຫົວສີໄຄບໍ່ງາມ. ບໍ່ງາມຈັ່ງໃດ ເຮົາເດັດກິນໃບມັນຫຼາຍເທື່ອ. ແບບນີ້ແລ້ວມາຄ່ຳບໍ່ມີວຽກເຮັດ. ເຈົ້ານີ້ມາຄ່ຳສອງມື້ເລີຍເນາະ. ມື້ໃດແດ່? ເມື່ອວານນີ້ນຳ. ວານນີ້ບໍ່? ເອີ ວານນີ້ໄປເວົ້າວຽກເນາະ. ຈະໄປເວົ້າວຽກ ຕອນເຊົ້າຈະມາໜ້າຈະບູດ ຍາມມື້ແລງມາໜ້າຈະຍິ້ມ ເມື່ອວານນີ້. ແມ່ນບໍ່? ອ້າວ ເລື່ອງມັນແລ້ວມັນທົ່ວ ໃຜກໍເບົາບາງ. ເຈົ້າຢ່າເວົ້າຫຼືຟື້ນຂຶ້ນມາເດີ FC ຊິດ່າຂ້ອຍເດີ. ເຈົ້າເວົ້າຊ່ຳນັ້ນ ເຈົ້າຢ່າມາຄ່ຳ. ເຈົ້າເວົ້າຊ່ຳນັ້ນຫັ້ນກໍ FC ຄິດບໍ່ລືມ ຄິດຊວດແລ້ວເນາະ. ບໍ່ຕ້ອງເວົ້າເຖິງອີກນະ. ເອົາເລີຍ. ຄັນເວົ້າເຖິງແລ້ວ FC ຊິຫາວ່າຂ້ອຍບໍ່ຈົບອີກໄດ໋. ເຮີ້ຍ ລົກຫຍ້າຢານາງນີ້ນະ. ຢານາງໃນໃສອັນນີ້? ເດ້ ບໍ່ໄດ້ແມ່ນເດ້ນີ້. ປ້າ ຢານາງເດ້ນັ້ນນະ. ເຮົາຊິຂຸດອອກໄປປູກເບິ່ງໃໝ່ຢູ່. ເອີ ໂບ້ໃຫຍ່ໆ ຂຸດໂບ້ດຽວນີ້ເລີຍແຫຼະ. ໃຫຍ່ໂບ້ເລີຍ. ໂບ້ອອກໃຫຍ່ໆ ແລ້ວຈັ່ງຖົມຂຸມມັນນະ. ຫັ້ນເດ້ພີ່ນ້ອງ ຄັນຊິແມ່ນກໍໄດ້. FC ເບິ່ງນຳໂລດ. ເບິ່ງກ່ອນ ຫຼືເປັນຢາເຖົ້າບໍ່ນີ້? ມັນເປັນຢານາງບໍ່? ເຮັດຫຍັງແມ່ຕູ້ປານ? ໜຶ້ງເຂົ້າ. ໂອ້ ເພິ່ນເກັບຜັກບົ້ງໃຫ້ເຈົ້າເຮັດຫຍັງວະ? ເພິ່ນມີຂອງຝາກເຈົ້າໃດ໋. ໃຜ? ແມ່ເຖົ້າປັນ. ໂອ້ ຕົ້ມໃສ່ໝີ່ຄັກແທ້ໄດ໋ຫັ້ນເນາະ. ເນາະ. ເຮີ້ຍ ຫຍັງ? ໂອ້ ຊິຝາກຂ້ອຍບໍ່? ເອົາ ແລ່ນເຮັດຫຍັງຫັ້ນນະ? ໄປເທື່ອງແລ່ນເຮັດຫຍັງ? ມາຄົບລູກລາວບໍ່? ຮະ? ລະຮ້າຍໝາມັນຄົບລູກ ມາໄລ່ລູກລາວບໍ່? ເອີ ໝາເຫົ່າສະນັ້ນເດີ. ເຮັດຫຍັງອັນນີ້ລຸງ? ເຮັດຫຍັງອັນນີ້? ຂອງຕ້ອນຂ້ອຍບໍ່? ໂດຍ ບໍ່ມີຂອງຝາກ. ໂອ້ ໂດຍ ຂອບໃຈຫຼາຍໆເດີລຸງເດີ. ໂດຍ ໂດຍ ໂດຍ. ປ້າດ ແຕ່ຂໍໃຫ້ເຈົ້າອາຍຸໝັ້ນຂວັນຍືນເດີ. ໂດຍ ໂດຍ ຢູ່ດີມີແຮງ. ອ້າວ ເຕີ ຫາເງິນຫາຄຳກໍໃຫ້ໄດ້ເດ້ບາດນີ້. ໂດຍ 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 ສາທຸເດີ. ຂອບໃຈຫຼາຍໆລຸງເອີຍ. ຂ້ອຍຊິເມືອຕົ້ມກິນເດີ. ເກັບນີ້ບໍ່? ອັນ ມາມື້ໜ້າແຫຼະ ເອົາຖົງໃຫຍ່ໆເລີຍ ຄືໄດ້ຊິປ້ານໄປເບິດເລີຍ. ໂອ້ຍ ນີ້ກໍກິນຫຼາຍໆທິດແລ້ວ ພໍແລ້ວ ໄວ້ກິນແດ່ທ່ານເຈົ້າ. ຂອບໃຈຫຼາຍໆ. ອັນນີ້ກັບມັນນີ້ກໍບໍ່ຊາບບໍ່ຮູ້ຄັກກັນ. ແມ່ນໆໆ ເອົາ ຂອບໃຈຫຼາຍໆ. ໂອ້ ລຸງວັນໄຊລາວເກັບອັນນີ້ໃຫ້ພີ່ນ້ອງເອີຍ ຜັກບົ້ງ. ຂອງນ້ອງແຕພັດບໍ່ງາມເນາະນ້ອງແຕ. ບໍ່ ຂອງເຮົາງົວກິນ. ປູກແລ້ວພັດ ປູກແລ້ວພັດງົວກິນ. ບໍ່ເປັນຫຍັງ ປູກໃໝ່. ນ້ອງບອຍບໍ່ລ້າງຖ້ວຍຊ່ອຍເມຍບໍ່ນີ້? ຮະ? ຫົວເສີຍ ຕ້ອງລ້າງຊ່ອຍເມຍນະແມ່. ເຫັນວ່າກະໄດ້. ບໍ່ໄດ້ຮູ້ຂ່າວຄາວເລີຍບໍ່? ຫຶ? ນ້ອງກະຕິກເຈົ້ານະ? ບໍ່ໄດ້. ບໍ່ມີໂທລະສັບເຮີ້ຍທາງນັ້ນເນາະ. ຖ້າມີໂທລະສັບກໍໄດ້ແຊັດລົມກັນແລ້ວເນາະ. ນີ້ໃສ່ເກີບເບື້ອງດຽວບາດນີ້. ເພິ່ນແພງເກີບຕົວນີ້ແຮງຈະບໍ່ຖືບໍ່? ບໍ່ ເກີບເຮົາມີຢູ່ ມາຄາບໄປຈັ່ງ ເພິ່ນແພງແຮງ ຄູ່ ເຮົາໄດ້ໃສ່ເກີບເພິ່ນ ຄູ່ນີ້ເພິ່ນບໍ່ໃສ່. ເຈົ້າຕັກຫຼາຍໂພດອັນນະ. ອະໄລນະ? ຮະ? ອີຫຍັງ? ຖ້ວຍນະ ມັນຫຼາຍໂພດຊິດອກ. ສອງຄົນກໍໄດ້ ເກັບໄວ້ຕູ້ນຳ. ໂອ້ ທາງນັ້ນໄປເລາະຫຍັງຫັ້ນນະ? ຊ້າງເຈົ້າບໍ່ມີອັນມຸງແລ້ວມັນກໍດອກແລ້ວເນາະ. ແມ່ນ. ຖືກແດດຖືກຝົນຕະຫຼອດ ມັນຈະກອບໄວ ບໍ່ແມ່ນຫຍັງດອກ ມັນບໍ່ແມ່ນແນວມັນເນາະ. ພີ່ນ້ອງ ນ້ອງແຕ້ເພິ່ນລ້າງຖ້ວຍ ເບິ່ງທາງຜົວເພິ່ນກ່ອນ ເພິ່ນເລາະເຮັດຫຍັງນີ້. ເຮັດຫຍັງອັນນີ້? ຜູກຂຶ້ນໄວ້. ປາບໍ່ອອກ. ໂອ້ ຄັນຝົນຕົກຈົນນ້ຳເຕັມກໍອອກຫັ້ນແຫຼະເນາະ. ຂັ້ນທາງໄກ່ນີ້. ມັນບໍ່ຢູ່ຍ້ອນນີ້ນະ. ເອົ້າ ເຈັບຕາແຕກເດ້ນີ້. ໂອ້ຍ ຄັນແມ່ນຊ່າງຕາຫັ້ນ ເວນ 600 ພຸ້ນແຫຼະເນາະ. ບໍ່ແມ່ນດອກ 500 ເນາະ. 600 700. ຄ່ຳຈົນໄດ້ພີ່ນ້ອງເອີຍ ບາດນີ້ຊິມາກໍໄດ້. ມັນຊິບໍ່ຄ່ຳບາດຕິ. ເອີ ໄປເບິ່ງສາວເທືອງກ່ອນ ລາວເຮັດຫຍັງ. ອ້າໂຕ ບາດນີ້ກຽມກັບແລ້ວພີ່ນ້ອງເອີຍ ຄ່ຳມືດແລ້ວ. ໂຕ ທາງນັ້ນເຂົາຮ້ອງເພງສະໜັ່ນຢູ່. ໂອ້ ຖ່າຍຄລິບກໍບໍ່ສະດວກແລ້ວ ຢ້ານມັນຕິດລິຂະສິດເນາະ. ໃສສາວເທືອງໄດ້ຫຍັງໃຫ້ຂ້ອຍນີ້? ຫື? ໂອ້ ລາວໜຶ້ງເຂົ້າ ໄອ້ເທືອງ. ໄດ້ຫຍັງໃຫ້ຂ້ອຍນະ? ຄືອັນເຫັນໃນກະຕ່າລົດ. ເບິ່ງເອົາ. ໃຫ້ໄປເບິ່ງບໍ່? ໂດຍ. ນີ້ເດ້ ໄອ້ເທືອງກໍໄດ້ຂອງຕ້ອນຄືກັນມານີ້. ໂອ້ ຂ້ອຍເຫັນເຈົ້າເອົາມາໃສ່ໜໍ່ໄມ້ຕົ້ມບໍ່? ໂດຍ. ເຈົ້າກໍມີໄວ້ກິນຢູ່ບໍ່ນີ້? ມີ ມີຫຼາຍ. ຄັນບໍ່ມີໄວ້ກິນ ເອົາໄວ້ສູ່ລູກກິນໄດ໋. ບໍ່ເປັນຫຍັງ ຍັງມີຫຼາຍຢູ່ ເທິງມີໂຕແກງແດ່. ຮະ? ມີໂຕແກງແດ່ ແລ້ວກໍໂຕຕົ້ມນຳ. ເຈົ້າຍັງຫັ້ນໃດ? ໂດຍ. ໂອ້ ເຈົ້າປັນພໍ່ລູກແຝດແດ່ບໍ່? ແມ່ນ ເຫັນເນາະ. ເຫັນແລ້ວ. ໂອ້ຍ ເຈົ້ານີ້ຂ້ອຍກໍຍັງອາຍແລ້ວ ເຫັນ. ໂອ້ຍ ເຈົ້າຊິມາຢາກອາຍອີ່ຫຍັງຂ້ອຍບາດນີ້? ແນວທີ່ຂ້ອຍປັນໄດ້ ຂ້ອຍກໍປັນ. ນີ້ໄດ໋. ໂດຍ. ໃຈຫຼາຍໆເດີ. ໂດຍ ບໍ່ເປັນຫຍັງ. ໂອ້ ຂ້ອຍໄດ້ທັງສອງທາງແລ້ວນີ້. ຂ້ອຍໄດ້ອັນອີ່ຫຍັງນະ ນ້ອງບອຍ ເອົາຜັກບົ້ງຍ່າງໄວ້ຂ້ອຍນີ້. ອັນນີ້ຂ້ອຍໄດ້ຜັກບົ້ງພ້ອມ ລຸງວັນໄຊເອົາໃຫ້. ເລີ່ມຢາກອາຍແລ້ວ ຂ້ອຍເຂົ້າມາ. ໂອ້ຍ ບໍ່ໃຫ້ອາຍໄດ໋ ບ່າວບອດ. ແມ່ນຫຍັງ ນ້ອງບອຍ ຊິເອົາໄກ່ມາໃຫ້ຂ້ອຍພ້ອມ. ໄກ່ເດ້ຂ້ອຍ. ບໍ່ດອກ ຂ້ອຍກໍບໍ່ເອົາລະ ໄກ່ເຈົ້າມີສອງໂຕເທົ່ານີ້ເນາະ. ບໍ່ແລ້ວ ເຈົ້າຊິໃຫ້ໄກ່ຂ້ອຍບໍ່ດຽວນີ້? ຂອບໃຈເດີແມ່ຕູ້ ປັນເດີທາງນັ້ນ. ອັນນີ້ຂອບໃຈເອື້ອຍເທືອງ. ໂດຍ ບໍ່ເປັນຫຍັງ. ຂ້ອຍຊິໄດ້ເມືອອັນນັ້ນ ແຈ່ວປາກິນກັບແລ້ວ. ແມ່ນ. ຂ້ອຍບໍ່ໄດ້ໜໍ່ໄມ້ຕົ້ມ ເພາະວ່າເມຍຂ້ອຍບໍ່ໄດ້ໄປຫາເດ້. ໂດຍ ບໍ່ເປັນຫຍັງ. ຂ້ອຍຊິເມືອໄດ້ບາດນີ້ ມັນຄ່ຳແລ້ວ. ໂດຍ ໂດຍ ເດີນທາງປອດໄພ. ໂດຍ ໂດຍ ຈັ່ງໃດກໍ ຂອບໃຈຫຼາຍໆເດີ ເອື້ອຍເດີ ເປັນຫຍັງ ມີແຕ່ວ່າບັດແລ້ວຈັ່ງດຳເນີນການເນາະ ເລື່ອງລາວນີ້ ຄ່ອຍໆເຂົ້າມາຖ່າຍອັບເດດໃຫ້ເບິ່ງຢູ່ ໂດຍ ແຕ່ລະມື້ເລື່ອງເຮືອນເລື່ອງຊານກໍ ໃຈທັງທີມງານທັງຫຼາຍຫັ້ນແຫຼະ ກໍຂອບບຸນຂອບຄຸນທັງທີມງານຫັ້ນແຫຼະ ທີ່ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ ທາງອັນຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີເບິ່ງ ໂດຍ ກໍຂອບບຸນຂອບຄຸນຫຼາຍໆ ສະບາຍດີ ໂອ້ ໄມ້ ດຶງເອົາໂລດ ມື້ອື່ນນີ້ຊິໄປຫາດຳນາ ມື້ອື່ນ ມື້ອື່ນນີ້ບໍ່ໄດ້ຢູ່ປະ? ໂອ້ ມື້ອື່ນຂ້ອຍກໍຊິມາເອົາອັນພວກນີ້ໄປໄຖນານຳລຸງວຽງກັນ ມື້ອື່ນນະ ໂດຍ ລອງເບິ່ງເນາະ ເອົາ ໂອເຄ ຂອບໃຈເດີ ຂ້ອຍຄ່າໜໍ່ໄມ້ຕົ້ມ ໄປເອົາກ້ອນຊາກຂ້ອຍກັນ ວ່າຂ້ອຍຊິລືມຢູ່ໃສກ້ອນຊາກຂ້ອຍນະ ນ້ອງບອຍ. ອ້າວ ຊິລືມກ້ອນຊາກ ເຮັດໃດຊິໄດ້ຊາກຊັ້ນນະ? ມື້ອື່ນນະຊາກແບັດອີກບໍ່? ເຕັມໆ 100 ໂລດ. ຊິເມືອອີ່ຫຼີເນາະບັດນີ້ເນາະ. ດຽວມັນຄ່ຳລະເມືອແຫຼະ ຖ້າເອົາກ້ອນຊາກຊິໄດ້ດຽວນີ້. ທີ່ເພິ່ນເຮັດຫຍັງຂ້າງວັງໄກ່ ໄກ່ ນັ້ນເດ້ ກ້ອນຊາກກໍໄດ້. ມື້ອື່ນເດີ. ຮະ? ສາກເຕັມໆ ມື້ອື່ນນະ. ໄດ້ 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 ຂໍສາກນຳອີກບໍ່ມື້ອື່ນ? ໂອ້ຍ ຊິຄ່ອຍຊິສາກນີ້. ເອີ ໄດ້ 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 ເອົາເມືອກ່ອນເດີບັດນີ້. ໃຫ້ລາວເຮັດແບບນັ້ນບໍ່? ເອົາ ນ້ອງແຕ່ວ່າຢາກກິນຊຸບໜໍ່ໄມ້. ເອົາ ພີ່ນ້ອງເອີຍ ໂອເຄ ເມືອເຮືອນຊິຣີວິວໃຫ້ເບິ່ງອີກເດີ. ມື້ນີ້ມັນກໍຄ່ຳແລ້ວນະ ເມືອເຮືອນຊິຖ່າຍໃຫ້ເບິ່ງ.